ອັນນີ້ກໍໂທ ເຂົາຢູ່ພຸ້ນ ມຸກດາຫານພຸ້ນ. ເຂົາວ່າເຂົາມີລູກມີຫຼານແນວນີ້ແນວນັ້ນ. ຄັນມີລູກມີເຕົ້າແລ້ວບໍ່ຕ້ອງໂທມາເດີ ຂ້ອຍບໍ່ເອົາ. ເອົາ ເວົ້າງ່າຍໆ ຄືອ້າຍນີ້ ຄຳວ່າແມ່ຮ້າງແມ່ຫຍັງນີ້ບໍ່ມັກ. ບໍ່ເອົາ ບໍ່ເອົາ. ບໍ່ມັກ. ກໍຍັງວ່າເລື່ອງຂອງມັນກັບສາວສົມຫວັງນີ້ແຫຼະ. ກໍເປັນເລື່ອງກັນມາ ແລ້ວສຸດທ້າຍແລ້ວລາວວ່າລາວເປັນຮ້າງ. ແຕ່ວ່າຢາກເຈີຜູ້ສາວຄົນໃດກໍຢາກໃຫ້ອ້າຍເບິ່ງໃຈກັນດົນເຕີບເດີອ້າຍເດີ ເດີ ແມ່ນແທ້ ກໍແມ່ນ. ເພາະວ່າເຮົາຈະໄດ້ຮູ້ນິໄສເຂົາເດ້. ມັນເປັນບົດຮຽນມາແລ້ວ. ແມ່ນ ອ້າຍກໍມີບົດຮຽນມາ ແບບວ່າເສຍເງິນເສຍຄຳຫຼາຍແລ້ວຫັ້ນນະ. ແມ່ນ. ເພາະວ່າດຽວນີ້ນະ ຫຼາຍຄູ່ຫຼາຍຄົນກໍເປັນຫ່ວງອ້າຍເລື່ອງທີ່ແບບວ່າ ຢ້ານຖືກຕົວະຖືກດອກ. ແມ່ນ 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 ກໍຫຼາຍຄົນເວົ້າແນວນັ້ນລະ. ແຕ່ວ່າຂ້ອຍກໍຢ່າ ອັນເລື່ອງອັນນີ້ ເຈົ້າບໍ່ຮູ້ດອກຜູ້ຊິຕົວະນະ. ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ຊິເປັນທາງພາຍໃນ ແລະກະຕ່າງປະເທດເນາະພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໄລບ້ານເຮົາຄືເກົ່າຄືເດີມເນາະພີ່ນ້ອງເອີຍ. ໂດຍ ເອົາ ມາພົບມາເຈີທາງສາວໄລໃນມື້ນີ້ເນາະ ກະທີ່ໄດ້ເດີນທາງມາຫາທາງອ້າຍໃຫຍ່ເພິ່ນແຫຼະເນາະພີ່ນ້ອງເອີຍ. ອ້າຍໃຫຍ່ເພິ່ນຜູ້ທີ່ວ່າເປັນກະແສໃນຕອນນີ້ແຫຼະເນາະທຸກຄົນເນາະ. ໂດຍ ເພິ່ນກະໂທໃຫ້ທາງສາວໄລນະ ໃຫ້ມາອອກຄລິບວ່າຊັ້ນເນາະພີ່ນ້ອງເອີຍ. ເພາະວ່າອ້າຍເພິ່ນກະຊິໄດ້ອອກມາພູດຄຸຍ ຫຼືວ່າຊີ້ແຈງເນາະ ກ່ຽວກັບຫຼາຍຄູ່ຫຼາຍຄົນທີ່ເຂົ້າເບິ່ງຄລິບແລ້ວ ແລ້ວກະຄອມເມັນສິ່ງທີ່ແນວບໍ່ດີ ຫຼືວ່າເວົ້າໄປຕ່າງໆນານາເນາະ. ຜູ້ທີ່ຍັງບໍ່ທັນໄດ້ເຂົ້າໃຈກະຄອມເມັນອ້າຍເພິ່ນໄປແບບບໍ່ທັນໄດ້ຮູ້ທີ່ໄປທີ່ມາຫັ້ນນະພີ່ນ້ອງເນາະ ແລ້ວກະຄອມເມັນແບບໄປທົ່ວນະພີ່ນ້ອງເອີຍ. ອ້າຍເພິ່ນໄດ້ເບິ່ງໄດ້ເຫັນແລ້ວກະອາດຈະແບບວ່າ ມັນບໍ່ຄັກ ຫຼືວ່າອັນເປັນອັນທີ່ວ່າບໍ່ຖືກຕ້ອງນະເນາະທຸກຄົນເນາະ. ໂດຍ ຫຼັງຈາກຕອນນີ້ທາງສາວໄລກໍມາຮອດມາເຖິງແລ້ວ ກໍຊິໄດ້ເຂົ້າໄປໂອ້ໄປລົມໄປຄຸຍກັບອ້າຍເພິ່ນເນາະ ວ່າອ້າຍເພິ່ນນະຊິເວົ້າຫຍັງແດ່ເນາະ. ໂດຍເຮົາກໍອາດຊິບໍ່ໄດ້ເວົ້າຫຍັງຫຼາຍເນາະ ບາງຄຳບາງເທື່ອທີ່ວ່າເພິ່ນໄປໂອ້ໄປລົມໄປຈີບກັບສາວສ່ຳນ້ອຍນີ້ ກະບາງເທື່ອເຮົາກໍເຕືອນຢູ່ ແຕ່ຄືເວົ້າແຫຼະ ເຮົາຊິເວົ້າຫຼາຍເຕືອນຫຼາຍກໍບໍ່ໄດ້ເນາະ ມັນເປັນຊີວິດຂອງອ້າຍເພິ່ນເນາະພີ່ນ້ອງເອີຍ. ກໍເວົ້າໄດ້ສ່ຳເຮົາເວົ້າໄດ້ຫັ້ນແຫຼະທຸກຄົນເນາະ. ຈັ່ງໃດກໍເພື່ອບໍ່ເປັນການຊັກຊ້າເສຍເວລາເນາະພີ່ນ້ອງເອີຍ ເຂົ້າໄປໂອ້ໄປລົມໄປຄຸຍກັບອ້າຍເພິ່ນເລີຍເນາະ. ຕອນນີ້ອ້າຍເພິ່ນກໍໄດ້ຍ້າຍບ່ອນພັກໃໝ່ແລ້ວວ່າຊັ້ນເນາະ ອອກມາພັກບ່ອນອື່ນວ່າຊັ້ນເນາະພີ່ນ້ອງເອີຍ. ບ່ອນທີ່ເພິ່ນພັກລຸ້ນກ່ອນ ໂຕທີ່ສາວໄລໄປຖ່າຍຄລິບນະ ຄືອ້າຍເພິ່ນບໍ່ໄດ້ຢູ່ຫັ້ນແລ້ວເນາະ ອ້າຍເພິ່ນຍ້າຍຫ້ອງພັກມາຢູ່ອີກບ່ອນໜຶ່ງວ່າຊັ້ນທຸກຄົນເອີຍ. ໂດຍ ຈັ່ງໃດກໍໄປຮັບຊົມຮັບຟັງເລີຍເນາະ ວ່າອ້າຍເພິ່ນຊິວ່າຈັ່ງໃດແດ່ເນາະທຸກຄົນເອີຍ. ໂດຍ ຂ້າພະເຈົ້ານີ້ແມ່ນຄົນອາເມລິກາ. ໂດຍ ສະບາຍດີ ສະບາຍດີ ສະບາຍດີ. ຈາກອິລິນອຍ ຊິຄາໂກ ບໍ່ແມ່ນຄົນຈາກຟລໍຣິດາ. ຜູ້ທີ່ລົງຂ່າວໄປຫັ້ນວ່າຂ້ອຍນີ້ຢູ່ຟລໍຣິດາ ແລ້ວກະເວົ້າຄວາມບໍ່ດີບໍ່ງາມ ວ່ານະ ຂ້ອຍນີ້ປາລູກປາເມຍ ເອົາເງິນເອົາຄຳລາວຫັ້ນມາຫວ່ານໃຫ້ຜູ້ສາວຢູ່ແຖວນີ້ ມັນບໍ່ແມ່ນມູນຄວາມຈິງ. ເລື່ອງອັນນີ້ຫັ້ນ ຂ້ອຍປາລູກປາເມຍໄດ້ 5-6 ປີແລ້ວ ແລ້ວກະເລີຍເປັນເລື່ອງເປັນລາວທີ່ເວົ້າກັນມາລະວ່າຂ້ອຍຄົນບໍ່ດີ ເຮັດແນວນີ້ແນວນັ້ນ. ແຕ່ວ່າຂ້ອຍມາໂດຍຄວາມຖືກຕ້ອງ ຂ້ອຍບໍ່ແມ່ນມາຫາເລື່ອງ. ແລ້ວກະຊຸມເຈົ້າເວົ້າໄປຫຼາຍໆນີ້ ມັນເປັນກະແສໄປ. ດຽວນີ້ຂ້ອຍຢາກມາໃຫ້ຄວາມເວົ້າເບິດທຸກຄົນນີ້ເຂົ້າໃຈ ເຊົາເວົ້າເລື່ອງນີ້ ມັນບໍ່ມີຄວາມຈິງ. ຂ້ອຍແມ່ນຄົນອິລິນອຍ ຊິຄາໂກ ບໍ່ແມ່ນຄົນຟລໍຣິດາ. ໂອ້ ຄືເຂົາເວົ້າ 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 ວ່າຄົນຟລໍຣິດາ. ແມ່ນຄົນຟລໍຣິດາ. ມັນເປັນກະແສມາແລ້ວ ຂ້ອຍໄດ້ຍິນຂ່າວແລ້ວ ຂ້ອຍອົດບໍ່ໄດ້ ຂ້ອຍຈຶ່ງຄ່ອຍອອກເລື່ອງນີ້ມາ ແລ້ວກໍມາສັ່ງສອນພວກທີ່ຄອມເມັນຄວາມບໍ່ຖືກນີ້ແຫຼະ. ບໍ່ແມ່ນວ່າຄວາມບໍ່ມີ ຢ່າສຸໄປຫາເວົ້າໃຫ້ຄົນ ມັນບໍ່ມີຄວາມຈິງ ມັນອາດຊິເປັນເວນເປັນກຳແກ່ເຈົ້າ. ໃຫ້ຮຽນໄວ້ເລື່ອງຄອມເມັນຄົນນີ້ນະ ມັນມີຄວາມຈິງຈັ່ງຄ່ອຍເວົ້າ ບໍ່ມີຄວາມຈິງບໍ່ຕ້ອງເວົ້າມາ. ນີ້ເວົ້າໃຫ້ຟັງເປັນເລື່ອງຄວາມຈິງ. ຂ້ອຍມາໃນນາມຄົນດີ ຂ້ອຍບໍ່ໄດ້ມາຫາເລື່ອງຫາລາວ ແລະຄວາມເວົ້ານີ້ມັນເປັນຄວາມທີ່ບໍ່ຖືກຕ້ອງ ບໍ່ດີບໍ່ງາມທີ່ສຸດ ວ່າຂ້ອຍເອົາເງິນເອົາເມຍເອົາຄຳມາຖິ້ມເຂົາ ແລ້ວເອົາເງິນເອົາຄຳມາຈ່າຍແບບນີ້ ມັນບໍ່ເປັນຄວາມຈິງ. ເງິນຂ້ອຍ ຂ້ອຍກໍມີເອງ ເມຍກໍປາກັນ ເຂົາກໍມີສ່ວນເຂົາ ແຕ່ວ່າລູກເມຍເຂົາກໍຈິດໃຈແນວໜຶ່ງ ອັນນັ້ນກໍແນວໜຶ່ງ ລາວກໍເປັນຈິດໃຈແນວໜຶ່ງ. ແຕ່ວ່ານີ້ຫັ້ນຈຸດໃຫຍ່ມັນຫັ້ນລະ ວ່າຂ້ອຍເປັນຄົນຟລໍຣິດາ ແລ້ວກໍເອົາເງິນເອົາລູກເອົາເມຍມາ ແລ້ວກໍມາຫວ່ານຢູ່ແຖວໝູ່ນີ້ ມັນເປັນຄວາມບໍ່ດີບໍ່ງາມ ແລ້ວຢາກໃຫ້ເບິດທຸກຄົນນັ້ນເຂົ້າໃຈ. ຜູ້ໃດຊິອອກຊ່ອງຕໍ່ໆໄປຫັ້ນກໍໃຫ້ເຂົ້າໃຈ ເພາະວ່າມັນເປັນຄວາມບໍ່ດີບໍ່ງາມ ຢາກໃຫ້ເຊົາເວົ້າເລື່ອງນີ້. ແລ້ວມັນຫາກຊິມີດອກຜູ້ຊິຊ່ອຍກັນຕໍ່ໆໄປຫັ້ນ. ດຽວນີ້ເຂົາກໍກຳລັງເວົ້າກັນຫຼາຍຢູ່ ຜູ້ດີເຂົາກໍຮ້າຍກັນຢູ່. ກໍເລີຍເປັນກະແສມາດຽວນີ້ລະ ບໍ່ຢາກໃຫ້ເປັນຕໍ່ໄປ ຈຶ່ງຂໍເອົາຊຸມນ້ອງໆນີ້ມາຫຼາຍຊ່ອງນີ້ມາແກ້. ຄືກັບຫວ່າງແລ້ວນີ້ລະ ແກ້ໄປແລ້ວ ເລື່ອງອັນນ່າ ເວົ້າໃຫ້ອັນນ່າ ນ້ອງມິນຕາຫັ້ນກໍເວົ້າໄປແລ້ວແລ້ວ. ລະວັງປາກແດ່ ເບິດຊຸຄົນນັ້ນເຮັດເວົ້າຄວາມບໍ່ດີ ເຂົາກໍຍອມເບິດແລ້ວດຽວນີ້. ຊຸມນັ້ນຫັ້ນບໍ່ກ້າເວົ້າຄວາມບໍ່ດີແລ້ວ ມີແຕ່ຍ້ອງຍໍສັນລະເສີນ. ມີແຕ່ມາເລື່ອງໂຕທາງເອົາເງິນເມຍນີ້ບາດ ດຽວນີ້ມາເລື່ອງທາງເມຍ ເມຍກໍບໍ່ແມ່ນດອກ ເຂົາປັ່ນກັນເອງ ເຂົາປັ່ນກະແສ. ແຕ່ວ່າເມຍນີ້ເວົ້າຢູ່ ເພາະວ່າລາວເປັນຄົນແບບອັນນັ້ນແລ້ວ ບໍ່ເວົ້າໃຫ້ລາວ ຈັ່ງໃດລາວຊິຄຽດໃຫ້ຂ້ອຍ. ແຕ່ວ່າລາວກໍວ່າດີ ເລື່ອງຈິດໃຈລາວ ລາວກໍເວົ້າທຳມະດາ ຈິດໃຈປະດົນແລ້ວ ຍັງຮັກເພິ່ນຢູ່ຄືເກົ່າຫັ້ນແຫຼະ ເຮົາເປັນຄົນນັ້ນ. ແຕ່ວ່າກໍຖິ້ມບໍ່ໄດ້ ແຕ່ວ່າຈິດໃຈເຂົາ ລາງເທື່ອເຂົາໃຈບໍ່ດີມາ ເຂົາກໍເວົ້າ. ໂອ້ ໂດຍ ແຕ່ວ່າມັນບໍ່ມີມູນຄວາມຈິງຫຍັງອອກມາດອກ ມັນເລື່ອງທຳມະດາໄປຊື່ໆ. ແລ້ວກໍເມຍຂໍໂທດ ເຈົ້າຢ່າຫາເລື່ອງເວົ້າຫຼາຍ ຂ້ອຍຂໍໂທດເຈົ້າ ຂ້ອຍກໍເວົ້າໜ້ອຍໆໜຶ່ງດອກ ເລື່ອງມັນເປັນມາ ບໍ່ໄດ້ເວົ້າຈິບຫາຍຫຍັງ. ເຈົ້າກໍຢ່າສູ່ໄປເຂົ້າໃຈຜິດຫຼາຍ ມັນບໍ່ແມ່ນຄວາມບໍ່ດີບໍ່ງາມທີ່ເວົ້າມາ. ໂອ້ ກໍເວົ້າໃຫ້ລາວຟັງແລ້ວ ໃຫ້ລູກສາວຟັງແລ້ວ ໃຫ້ໄປເວົ້າສູ່ຟັງຢູ່ ບໍ່ຄວນຊິເວົ້າເລື່ອງບໍ່ເວົ້າ. ເພາະວ່າລາວເປັນຄົນແນວນັ້ນ ແຕ່ວ່າບໍ່ເວົ້າຄວາມບໍ່ດີໃຫ້ລາວດອກ ລາວດີເບິດ. ຮັກແພງລາວຄືເກົ່າຫັ້ນລະ ບໍ່ຖິ້ມຄືເກົ່າຫັ້ນລະ. ແລ້ວກະເລື່ອງນີ້ກະຈຸດມັນກະຈັ່ງຊີ້ລະ. ຢາກໃຫ້ເຊົາເວົ້າເລື່ອງນີ້. ຂ້ອຍບໍ່ໄດ້ເອົາເງິນເອົາຄຳລູກເມຍມາຫວ່ານຖິ້ມແນວນີ້ ຂ້ອຍປະມາ 4-5 ປີແລ້ວ. ທົ່ງໃຜທົ່ງມັນ ເຮືອນໃຜເຮືອນມັນຢູ່ແລ້ວ. ແລ້ວກໍຜູ້ເອົາອອກມາເວົ້ານີ້ ມັນແບບວ່າຄວາມບໍ່ດີບໍ່ງາມ. ບໍ່ຮູ້ຮອດທີ່ຢູ່ຂ້ອຍ ຂ້ອຍຢູ່ໃສກໍເວົ້າໄປ. ແລ້ວກໍເວົ້າໄປຄວາມບໍ່ດີນີ້ແຫຼະ ສຳຄັນທີ່ສຸດລະເລື່ອງນີ້ນະ. ໂອ້ ເພາະວ່າເຮົາລົງມາ ເຮົາຄົນອາເມລິກາ ບໍ່ແມ່ນຂ້ອຍຊິມາຫາເລື່ອງຫາລາວ. ແມ່ນຢູ່ ບາງຄົນກໍມາຖືກຫຼອກຖືກລວງແນວນີ້ແນວນັ້ນຫັ້ນລະ. ແຕ່ວ່າຂ້ອຍກໍມາໃນນາມຖືກຕ້ອງ ດຽວນີ້ມັນບໍ່ຖືກຕ້ອງ ອັນຄວາມເວົ້າຫັ້ນ. ແຕ່ວ່າເລື່ອງຈິດໃຈຂອງຂ້ອຍ ຂ້ອຍຢາກເຮັດຫຍັງຂ້ອຍກໍເຮັດ. ຄືອ້າຍມາຫຼິ້ນມາທ່ຽວນີ້ມາຖືກຕ້ອງເບິດນະ ແຕ່ວ່າຄາຢ່າງດຽວ ຄືຫຼາຍຜູ້ຫຼາຍຄົນນະບໍ່ເຂົ້າໃຈກັບສິ່ງທີ່ອ້າຍເຮັດອ້າຍທຳເນາະ. ແມ່ນ ອ້າຍກໍເລີຍແບບວ່າຢາກມາຊີ້ແຈງກ່ຽວກັບຫຼາຍຜູ້ຫຼາຍຄົນເຂົ້າໃຈອ້າຍຜິດຕອນນີ້ເນາະ. ແມ່ນໆ ຂາຍດິນ ຂາຍດອນ ເອົາເງິນເອົາຄຳຈາກລູກຈາກເມຍມາທ່ຽວມາຫຼິ້ນ ປະມານນີ້. ທີ່ຈິງນະ ເງິນທີ່ອ້າຍເພິ່ນໃຊ້ເພິ່ນຈ່າຍກໍເງິນເປັນແບບວ່າຫາດ້ວຍນ້ຳພັກນ້ຳແຮງຂອງອ້າຍເພິ່ນເນາະ. ແມ່ນໆໆ. ໂອ້ ອັນເລື່ອງລູກເລື່ອງເມຍມັນແບ່ງປັນກັນເບິດແລ້ວ. ໂອ້ ຄົນອາເມລິກາເຂົາມີຫຍັງເຂົາກໍຂາຍແບ່ງເຄິ່ງກັນເບິດລະ. ແຕ່ວ່າມາເວົ້າແບບນີ້ ມັນກໍຈິບຫາຍເນາະ ມັນກໍເສຍຫາຍເນາະ ເສຍຫາຍໜັກແລ້ວ ມັນບໍ່ແມ່ນເລີຍລະ. ບໍ່ໄດ້ເອົາເງິນເມຍມາທະລອຍ ບໍ່ໄດ້ ແຕ່ວ່າເຮົາແບ່ງປັນກັນແລ້ວ. ແມ່ນ ລຽບຮ້ອຍເບິດແລ້ວ ເລື່ອງນັ້ນຖືກຕ້ອງຕາມກົດໝາຍ. ແລ້ວຂ້ອຍລົງມານີ້ ຂ້ອຍກໍມີໜັງສື ມີນີ້ມີນັ້ນເບິດ. ກ່ອນຊິມາແຕ່ງງານໄດ້ກໍຕ້ອງຖືກຕ້ອງ ຄັນບໍ່ຖືກຕ້ອງເຂົາກໍໄໝ. ຂ້ອຍໄປເອົາສານ ເອົາໜັງສືມາລຽບຮ້ອຍແລ້ວ ຂ້ອຍເປັນຄົນຖືກຕ້ອງ. ຂ້ອຍເປັນຄົນອາເມລິກາ citizen ແທ້ໆ ແຕ່ວ່າຂ້ອຍຄົນລາວ ແຕ່ວ່າຂ້ອຍມາຖືກຕ້ອງ ບໍ່ມີບັນຫາ. ຂ້ອຍເຂົ້າມາຢູ່ໃນນີ້ ຂ້ອຍມີພາສປອດ ມີວີຊາລຽບຮ້ອຍ. ແປວ່າຖືກຕ້ອງຕາມກົດໝາຍ. ຈັ່ງຊັ້ນລະ ບ້ານເມືອງນະ ໃຫ້ເບິ່ງເອົາລະ ຜູ້ໃດເວົ້ານິນທາຫຼາຍກໍເຊົາຊະ. ໃຫ້ເວົ້າຄວາມດີແດ່. ຂ້ອຍກໍລົງມາຫາລູກຫາເມຍເທື່ອພໍ້ ຂ້ອຍກໍຢາກໄດ້ແນວນັ້ນ. ອັນເວົ້າໄປຫຼາຍເທື່ອຫຼາຍທີຢູ່ ວ່າຈິດໃຈຂອງຂ້ອຍຫັ້ນ ຂ້ອຍມັກໜຸ່ມໆນ້ອຍໆຢູ່ ຂ້ອຍມັກແນວນັ້ນ. ແຕ່ວ່າບໍ່ເວົ້າໃຫ້ກັນ. ຄົນແກ່ກໍຕົວະເປັນຄືກັນ ຄົນນ້ອຍກໍຕົວະເປັນຄືກັນ. ແມ່ນໆ ບໍ່ຕ້ອງເວົ້າໃຫ້ກັນ. ໃຫ້ເວົ້າແຕ່ຄວາມດີໆ. ຜູ້ທີ່ສະໜັບສະໜູນຫັ້ນ ໃຫ້ມີລູກມີເຕົ້າ ມີເປັນເຮືອນເປັນຊານໄປຕະຫຼອດພັນປີ. ຜູ້ແນວນັ້ນເວົ້າດີ. ຜູ້ອັບປີຫັ້ນເວົ້າແນວບໍ່ດີ ລະວັງຝີປາກຊຸມເຈົ້າ ມັນຊິຍ້ອນຄືນປາກເຈົ້າຫັ້ນ ລະວັງເດີວ່າ. ໂທດຫຼາຍໆ ເບິດທຸກຄົນເດີ ໂທດເດີ. ໂອ້ຍ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ແມ່ນ ເອົາ ແລ້ວບັດນີ້ມີຫຼາຍຄູ່ຫຼາຍຄົນ FC ກໍລຸ້ນເນາະ ກ່ຽວກັບອັນທາງຄວາມຮັກອ້າຍກັບນ້ອງມິນຕາເນາະ. ແລ້ວທີ່ມື້ນັ້ນນະວ່າຊິແຕ່ງອີ່ຫຍັງໄປຄຸຍກັນ ແລ້ວມີ FC ເພິ່ນກໍລໍຟັງ ເປັນຈັ່ງໃດອ້າຍ ເລື່ອງລາວທາງກັບນ້ອງຜູ້ນັ້ນນະ? ມັນກໍ ຄັນຊິເວົ້າລະ ຄັນຊິເລົ່າເລື່ອງໄປຫັ້ນ ຂ້ອຍກໍມາ ຂ້ອຍກໍບໍ່ໄດ້ແມ່ນຊິມາຫວັງແນວນີ້ແນວນັ້ນ ຢາກໄດ້ລາວແທ້ ມາພໍ້ຄັ້ງທຳອິດຫັ້ນລະ ແລ້ວກໍຕົກລົງກັນວ່າຊິເອົາກັນ. ມັນກໍເປັນເລື່ອງເປັນລາວມາ ລາວຫັ້ນກໍ ຄັນຊິເວົ້າແລ້ວກໍອາຍຸກໍຍັງບໍ່ເຖິງ. ຄັນແມ່ນຂ້ອຍແຕ່ງງານນີ້ແຮ່ງເຈັບໜັກຂ້ອຍ. ໂອ້ ຂ້ອຍຫາກໍຮູ້ຫວ່າງໜຶ່ງນີ້ ຂ້ອຍຝາກເງິນມາໃຫ້ລາວ. ລາວໄປລົງທະບຽນ ລາວໄປເອົາບໍ່ໄດ້ ອາຍຸບໍ່ເຖິງ ເດືອນ 9 ພຸ້ນ ຈັ່ງຄ່ອຍຊິຮອດ 18. ໂອ້ ຄັນແມ່ນຂ້ອຍເອົາລາວແຕ່ປີກາຍນະ ແມ່ນຂ້ອຍເຊັດໜັກເປັນເລື່ອງ ແຕ່ກ່ອນສາວສົມຫວັງ. ເອົາຄົນບໍ່ຖືກ ມັນກະ ດຽວນີ້ຖ້າເຮົາພໍ່ແມ່ເຂົາຍິນຍອມ ມັນກໍບໍ່ເປັນຫຍັງນະ. ບໍ່ໄດ້ໃດ໋ ບໍ່ໄດ້ ກົດໝາຍຂອງອາເມລິກາບໍ່ໄດ້ໃດ໋. ກົດໝາຍອາເມລິກາບໍ່ຄືບ້ານເຮົາ. ບໍ່ໄດ້ໃດ໋. ເຖິງພໍ່ແມ່ຊິຍິນຍອມກໍຕາມ ແຕ່ກົດໝາຍຢູ່ອາເມລິການະ ເຂົາບໍ່ໃຫ້. ອາຍຸລາວມີແຕ່ 16 ປີ. ເອົາບໍ່ໄດ້ ເອົາຫຼຸດລົງມາ 18 ແລ້ວເຈົ້າຖືກຈັບໂລດ. ໂອ້ ເພາະ 18 ຂຶ້ນເມືອນະ ໂອເຄແມ່ນບໍ່? ໂອເຄ ບໍ່ເປັນຫຍັງ. ທີ່ວ່າທາງອ້າຍເພິ່ນຕັດຊາດເປັນລາວນີ້ ແມ່ນແທ້ຈິງບໍ່ຊະ? ກໍຖາມເບິ່ງລາວກ່ອນ ມັນແມ່ນ. ແຕ່ຢູ່ນີ້ກໍຍາກຄືກັນ ຄັນເຈົ້າບໍ່ຮອດນະ ຂ້ອຍເປັນເລື່ອງມາແລ້ວເດ້ ເຂົາກໍກວດເບິ່ງເບິດ. ເຂົາກວດເບິ່ງພາສປອດເຈົ້າ ຄົນໃສມາແຕ່ໃສ ເຂົາກໍນັບຖືອາເມລິກາ ຂ້ອຍເປັນຄົນອາເມລິກາ. ຄັນຖ້າຂ້ອຍເລີ່ມລົ້ມເຈັບຕາຍໄປນີ້ ເຂົາຕ້ອງຢາກຮູ້ວ່າຂ້ອຍນີ້ຢູ່ໃສ ເພາະວ່າເຂົາບໍ່ຖິ້ມກັນ. ໂອ້ ຄົນອາເມລິກາເຂົາຕ້ອງສືບວ່າຂ້ອຍຢູ່ບ້ານໃດ ໃນລາວ 3 ເດືອນ ຫຼື ປີໜຶ່ງ ໃຫ້ມາລາຍງານຢູ່ຕະຫຼອດ. ເຂົາຢາກຮູ້ວ່າຂ້ອຍນີ້ຢູ່ໃສ. ແລ້ວບັດນີ້ກໍເຂົາຄືຊິຮູ້ໄດ້ລະບັດນີ້ ເພາະວ່າອ້າຍກໍອອກທາງຢູທູບ ກັບຢູທູບມັນກໍໄປທົ່ວໂລກຢູ່ແລ້ວ. ແມ່ນແລ້ວ ແມ່ນແລ້ວ. ເພິ່ນຄືຊິຮູ້ໄດ້ລະບັດວ່າອ້າຍຢູ່ໃສນະບັດນີ້. ແມ່ນລະ ແມ່ນລະ ອັນນັ້ນນະຮູ້ຢູ່ ອັນຄົນຜູ້ທີ່ມັນບໍ່ຮູ້ຫັ້ນ. ຄົນຜູ້ທີ່ບໍ່ຮູ້ ສຳຄັນໂຕນີ້. ແຕ່ວ່າເຮົາຕ້ອງໄດ້ໄປລາຍງານໂຕເດ້. ກໍລາຍງານຕະຫຼອດລະ ຕ້ອງໄປລາຍງານເດ້. ໄປລາຍງານອົງການຂອງຄົນເຈົ້າເມືອງຢູ່ອັນເຊໂນນີ້ລະ. ໄປອາເມລິກາມາເທື່ອໃດ ເຂົາກໍບອກມາສະເໜີ ບໍ່ມີຜິດບໍ່ມີຫຍັງດອກ ມີແຕ່ມາບອກລາຍງານ ເພາະວ່າຊິສະເໜີອົງການຂອງເຂົາ. ຄົນອາເມລິກາເຂົາຢາກຮູ້ວ່າໄປຢູ່ໃສ ນອນຢູ່ໃສ ລາງເທື່ອເກີດເຈັບຕາຍມາ ເຂົາກໍຢາກຮູ້. ແມ່ນ. ບາດລະເລື່ອງສາວບິນຕານີ້ ຂ້ອຍລົງມາ ຂ້ອຍກໍວ່າຊິມາເອົາລາວຄັ້ງທຳອິດລະ ແລ້ວກໍເກີດເລື່ອງມາງອງມາແງງ ຂ້ອຍຮູ້ແດ່ໜ້ອຍໜຶ່ງ ຂ້ອຍກໍເລີຍບໍ່ເຂົ້າເລື່ອງກັນ ລົມກັນກໍບໍ່ເຂົ້າ. ແລະອ້າຍຮູ້ບໍ່ຊະວ່າທີ່ວ່າລາວບໍ່ມັກເພດຊາຍ ລາວມັກເພດດຽວກັນ? ຍັງວ່າອັນນີ້ຍັງລົມໄປສຸດທ້າຍຢູ່. ເອົາ ສ້າງວ່າແທ້ຊະໄດ. ລາວມັກເພດດຽວກັນເດ້ ລາວບໍ່ມັກ. ຍັງວ່າອັນນີ້ເລື່ອງສຸດທ້າຍໂຕນີ້ນະ ເລື່ອງທຳອິດນີ້ ຂ້ອຍມາພໍ້ລາວ ຂ້ອຍກໍບໍ່ຮູ້ເລື່ອງໃຜລະ ຈັກໃຜຊິເປັນ ຫຍັງ ຄັ້ງແລກກໍບໍ່ຮູ້ເລີຍວ່າເປັນແບບໃດ. ບໍ່ຮູ້ແຫຼະ ຈັກໃຜເປັນໃຜລະ. ຮູ້ແຕ່ລາວມາເປັນຄົນທີຫ້າທີ່ສະເໜີໄປຄັ້ງແລ້ວຫັ້ນ. ອໍ ມາພົບລາວແລ້ວກໍເອົາບໍ່ເອົາ ແຕ່ງງານບໍ່ເອົາ ເທົ່າໃດສິນສອດອັນນີ້ເທົ່າໃດກໍເອົາ ຂ້ອຍກໍຕົກລົງເບິດ. ບາດແລ້ວຂ້ອຍວ່າຊິມາແຕ່ງງານ ບາດນີ້ນະ ເງິນເອົາມາໜ້ອຍ ມັນບໍ່ພໍ ກໍເມືອເອົາເງິນໃໝ່. ບາດນີ້ມາໃໝ່ແລ້ວກໍຮູ້ເລື່ອງໜ້ອຍໜຶ່ງ ເວົ້າບໍ່ເຂົ້າກັນ ລາວກໍວ່າບໍ່ເອົາເນາະ ວ່າຊັ້ນ ຂ້ອຍກໍເລີຍແຍກໄປຫາຄົນອື່ນ. ແລ້ວກໍເຈີໄປເຈີໄປ ກໍມາເຈີສົມຫວັງນີ້ ບາດນີ້ເຈີສົມຫວັງແລ້ວກໍເອົາກັນ ກໍເປັນເລື່ອງໄປ. ເພາະວ່າມື້ດຽວເອົາໂລດ ມັນກໍບໍ່ຖືກຕ້ອງ. ຜູ້ໃຫຍ່ກໍເວົ້າຫຼາຍຄົນຢູ່ ຕ້ອງເບິ່ງກ່ອນ ບໍ່ແມ່ນຊິເອົາບາດດຽວ. ແມ່ນ. ຜູ້ສາວກໍຫຼາຍຄົນຫ້າມຢູ່ວ່າ ອ້າຍເອີຍ ຂ້ອຍຂໍເຈົ້າໃນລາວເດືອນສອງເດືອນນີ້ ກໍໃຫ້ໂອກາດຂ້ອຍແດ່. ບໍ່ແມ່ນຊິເອົາບາດດຽວ ເຫັນບໍ່ ເຈົ້າເອົາສາວສົມຫວັງນີ້ ມື້ດຽວເອົາໂລດ ເປັນເລື່ອງໜັກອ້າຍເອີຍ ດຽວນີ້ນະ. ເຂົາຜູ້ສາວທີ່ຍັງລົມກັນຢູ່ຫັ້ນ ເຂົາກໍເວົ້າໃຫ້ຟັງຢູ່. ບັດນີ້ເປັນຈັ່ງໃດຊະ ຫຼັງຈາກທີ່ວ່າຕັດສິນໃຈອອກທາງນ້ອງມິນຕາແລ້ວ ເປັນໄດ້ທາງຕອນນີ້ ມີຜູ້ໃໝ່ບໍ່ ຫຼືວ່າແນວໃດ? ດຽວນີ້ຫັ້ນ ຂ້ອຍຫັ້ນ ຂ້ອຍລົມຜູ້ໃດກໍຢ່າ ຂ້ອຍຕ້ອງເລືອກໄວ້ຂ້າງໜ້າ. ຄັນຖ້າຫາກຂ້ອຍບໍ່ໄດ້ຜູ້ນີ້ ຂ້ອຍຕ້ອງນຳໄປຫາຜູ້ນັ້ນ. ມັນໄປຈັ່ງຊັ້ນ ມີ ຢູ່ໃນໃຈລາວ. ຢູ່ໃນໃຈຂ້ອຍມີສາມສີ່ຄົນແລ້ວ. ໂອ້ ໃນຂ້າງໜ້ານີ້ ລົມກັນລຽບຮ້ອຍລະ ເອົາອ້າຍເບິດ ແຕ່ວ່າໃຫ້ອ້າຍແລ້ວເລື່ອງຜູ້ນີ້ກ່ອນ. ແຕ່ເບິ່ງແຕ່ລະຄົນກ່ອນເນາະ. ບໍ່ທຳມະດາເດ້. ໃຫ້ຜູ້ນີ້ແລ້ວໄປ ແລ້ວຈັ່ງຄ່ອຍຊິຕໍ່ໄປຜູ້ໃໝ່. ຄັນຜູ້ໃໝ່ບໍ່ໄດ້ ຂ້ອຍກໍເອົາຜູ້ນັ້ນຕໍ່ໄປ. ລຽງແຖວໄວ້ແລ້ວ ສາມສີ່ຄົນແລ້ວ ຂ້ອຍຫົວຢູ່ນີ້. ເວົ້າແລ້ວກໍວ່າຂ້ອຍເວົ້າຫຼິ້ນ ມັນບໍ່ແມ່ນເວົ້າຫຼິ້ນລະ. ແຕ່ວ່າຜູ້ທຳອິດມັນສົມຫວັງ ຫຼືວ່າເປັນໄປໄດ້ກໍ ແລ້ວ ແລ້ວເລີຍ ແລ້ວເລີຍ. ຂ້ອຍມາຫວັງເອົາເດ້ ຫວັງແຕ່ງ ຫວັງແຕ່ງຫັ້ນລະ ມັນໂຊກຊະຕາ. ໂດຍ ຖ້າມັນແກ່ນ ແມ່ນໆ ມັນລໍຂາດບໍ່ໄດ້. ແມ່ນ. ດຽວນີ້ຫັ້ນຜູ້ທີສອງແມ່ນນ້ອງມິນຕານີ້ ຄັນເວົ້າທຳອິດຫັ້ນ ນ້ອງມິນຕາກ່ອນໝູ່ ເວົ້າບໍ່ເຂົ້າກັນ ໄດ້ຍິນເລັກໆນ້ອຍໆ ຂ້ອຍກໍເລີຍຫ່າງໄປ ໄປຫາຜູ້ອື່ນ. ບາດນີ້ກໍເລີຍບັງເອີນມາເຈີນ້ອງອັນນ່າສົມຫວັງນີ້ ບາດນີ້ກໍເປັນເລື່ອງມາ ກໍປາກັບຄືນມາຫານ້ອງມິນຕານີ້ຄືເກົ່າ. ເພາະວ່າສົງສານລາວ ເຄີຍເວົ້າກັບລາວແລ້ວວ່າຂ້ອຍຊິລ້ຽງລາວ ຮັບລ້ຽງລາວ. ບາດນີ້ຫັ້ນຂ້ອຍສົງສານວ່າຂ້ອຍປ່ອຍລາວໄປແລ້ວ ລາວອາດຊິເປັນທຸກ ຂ້ອຍເລີຍຄິດຮອດແຕ່ຢ່າງດຽວນັ້ນລະ. ດຽວນີ້ຍັງສົງສານລາວເຖິງປາກະຢ່າ ຂ້ອຍຢ້ານເປັນເລື່ອງແຮງດຽວນີ້. ຄັນລາວໂທກັບມາວ່າຂ້ອຍຊິເອົາອ້າຍດຽວນີ້ ເສັດຂ້ອຍ. ຂ້ອຍກໍເລີຍເວົ້າກັບຜູ້ອື່ນອີກຢູ່ເດ້ດຽວນີ້. ເອົາ ກໍຍັງວ່າ ເຮັດແນວໃດເນາະ ບາດ ຖ້າຊິເອົາຈະຈໍ້ແລ້ວກໍຢ້ານ ມັນຊິຕຳກັນບາດນີ້ນະ ມີສາມຄົນຊິຕຳກັນດຽວນີ້. ໂອ້ຍ ຂ້ອຍນະ ຢ້ານລົດໄຟຕຳກັນ ຈັກຊິເອົາຜູ້ໃດບາດນີ້. ໂອ້ຍ ຂ້ອຍລະອຸກໃຈຢູ່ດຽວນີ້. ນີ້ ມັນມີຫຼາຍຄົນນະດີ. ເອົາ ຜູ້ໃດກໍມັນເປັນຕາຮັກ ຜູ້ໃດກໍເວົ້າດີເບິດ. ອາຍຸເທົ່າໃດຫາ? ຜູ້ອັນໜຶ່ງຫັ້ນ 19 ຜູ້ທີ່ເວົ້າດຽວນີ້ຫັ້ນຢາກມາຢູ່ນຳຫັ້ນ 18. ວ້າວ ແລ້ວກໍນ້ອງຈິນຕານີ້ ນີ້ບໍ່ຮອດຊ້ຳອາຍຸ. ຂ້ອຍວ່າຄັນລາວຕົກລົງຊິເອົານີ້ ເດືອນ 9 ເຈົ້າຊິຮອດ 18 ປີ ຈັ່ງຄ່ອຍເອົາກັນ. ລົມເປັນໝູ່ເປັນຄູ່ກັນ. ດຽວນີ້ຂ້ອຍບໍ່ເວົ້ານຳລາວ ຂ້ອຍມີແຕ່ຮັບປາກວ່າຄັນເຈົ້າຂໍມາ ຂ້ອຍຊິຮັບເຈົ້າຢູ່. ບັງເອີນຄັນລາວຂໍມານີ້ເສັດ ຂ້ອຍກໍຍັງວ່າ ໂອ້ຍ ຕາຍແລ້ວ ຂ້ອຍຈັກຊິເຮັດແນວໃດ ໄຫ້ບໍ່ຈັກໄຫ້ບໍ່ຈັກຮ້ອງແລ້ວ. ຄວາມຮັກເນາະ ຂ້ອຍໄດ້ລົມຜູ້ໃດລະ ຂ້ອຍລະຮັກຜູ້ນັ້ນ ຖິ້ມບໍ່ໄດ້. ກໍເລີຍສົງສານ ຈັກຊິເຮັດແນວໃດ. ດຽວນີ້ກໍລົມໃຫ້ຟັງນະ ເລື່ອງອັນນີ້ ຊີວິດຂ້ອຍລົງມາ ມາຕາມຫາຄູ່ ຂ້ອຍບໍ່ແມ່ນມາຫາເລື່ອງຫາລາວ. ຜູ້ໃດໄດ້ກ່ອນຂ້ອຍກໍເອົາຜູ້ນັ້ນ. ໂຊກຮ້າຍມາຖືກສອງດຽວນີ້. ສາວມິນຕານີ້ກໍຊ່ຳວ່າເຊົາແລ້ວ ໂທຄອບແລ້ວ ມື້ວານມື້ກ່ອນນີ້. ຄັນເຈົ້າຊິເລືອກທາງເດີນຂອງເຈົ້າແບບນີ້ ເຈົ້າກໍເລືອກເອົາ ຂ້ອຍກໍປ່ອຍເຈົ້າໄປ. ຂ້ອຍກໍຊິໄປເດີນຕາມທາງຂ້ອຍນີ້. ຄັນເຈົ້າຊິເອົາລະຂ້ອຍຮັບ ຄັນຊິເອົາລະເອົາ ເພາະວ່າຂ້ອຍເປັນຄົນຈິງໃຈແທ້. ຂ້ອຍບອກວ່າຢ່າຖິ້ມຂ້ອຍ ຄັນເຈົ້າຖິ້ມໄປລະຄົນອື່ນເຂົາຊິເອົາ. ໂອ້ ໃນໄວໆນີ້ໂລດ. ແມ່ນອີ່ຫຼີບາດນີ້ ໂທດເດີ ເວົ້າຊື່ໆນີ້. ກໍແມ່ນ ປະສາວສົມຫວັງນີ້ ມື້ອື່ນເຊົ້າມາໄປຫາສາວມິນຕາໂລດ ບໍ່ມີໂສກເສົ້າ. ອອກຈາກນ້ອງມິນຕາມານີ້ ມີຜູ້ນີ້ອີກ ດຽວນີ້ບໍ່ໄດ້ໂສກເສົ້າອີກ. ດີໃຈ ແຕ່ວ່າບໍ່ທັນອອກຢູທູບເທື່ອເດີ ບໍ່ຢາກໃຫ້ເປັນເລື່ອງໄປອີກ. ເວົ້າແລ້ວກັບຜູ້ຊິຄົບດຽວນີ້ນີ້ ດີລະ ບໍ່ພ້າວໃຫ້ອອກສື່ເນາະ. ບໍ່ ມີແຕ່ວ່າເບິ່ງຖ້າສົມຫວັງອີ່ຫຍັງໃດ ຈັ່ງຄ່ອຍອອກເນາະ. ແຕ່ງງານຮຽບຮ້ອຍແລ້ວ ແລ້ວຈັ່ງຄ່ອຍຊິພາກັນອອກ ໃຫ້ບ້ານເມືອງຮູ້ອີກ. ຜູ້ທີສາມ ຄັນຜູ້ທີສີ່ກໍບໍ່ຮູ້ອີກ ຈັກຊິເປັນແນວໃດອີກ. ຜູ້ທີສີ່ທີຫ້າ ເວົ້າຫຍອກກໍແມ່ນຢູ່ ແຕ່ວ່າມັນເປັນຄວາມຈິງນະ. ໂອ້ ຂ້ອຍກໍຈັກຄົນເປັນແນວໃດ ໄປທາງໃດກໍຄືວ່າ ມີແຕ່ຄົນຮູ້ຈັກບໍ່? ຢາກໄດ້ ຂ້ອຍກໍຜູ້ສາວເລັກໆນ້ອຍໆລະເບິດນະ ຂ້ອຍມັກຈັ່ງຊັ້ນ. ບັດໄປລົມໄປຫຼິ້ນກັບເຂົາເຈົ້າ ເຂົາເຈົ້າກໍວ່າ ເອົາ ບໍ່ໄດ້ແກ່ ບໍ່ ເຈົ້າບໍ່ແກ່ດອກ ອາຍຸແກ່ກໍຢ່າ ຂ້ອຍມັກ ຂ້ອຍຊິເອົາ. ຄັນເອົາກໍເອົາ ກໍລົມກັນໄປຈັ່ງຊີ້ລະ ຜູ້ໃດກໍເອົາເບິດຫັ້ນລະ ບໍ່ມີວ່າໃຜບໍ່ເອົາດອກ. ອ້າຍ ຂໍຖາມນີ້ ຕອນເຈົ້າ ຕອນເປັນໄວລຸ້ນນະ ເຂົາຊິໜ້າຕາ ເຂົາຊິຫຼໍ່ກວ່ານີ້ນະ. ເວົ້າໄປໂລດເຈົ້າ ເວົ້າໄປໂລດ ຫຼາຍຄົນເວົ້າຫັ້ນລະ. ບໍ່ ຂ້ອຍບໍ່ເວົ້າແນວນັ້ນດອກ ຂ້ອຍກໍທຳມະດານີ້ລະ. ຕັ້ງແຕ່ຂ້ອຍໄປວັດມານີ້ ມັນຜິດນີ້ຜິດນັ້ນ ຂ້ອຍກໍໄປແກ້ມາຫັ້ນ. ແຕ່ຂະໜາດອາຈານນີ້ທັງສາມ ຜູ້ສາວເຈົ້ານີ້ມີຈັກຄົນ? ຫ້າຄົນ. ແລ້ວອາຍຸຈັກປີ? 18 19 18. ປາດໂທ້ ພໍອອກນີ້ຄືວ່າມີສະເໜ່ຫຍັງນໍວະ? ບໍ່ມີສະເໜ່ວ່າ ອາຈານຈົນອອກປາກໃຫ້ຫຍັງວະ. ອ້າຍ ອັນມີ FC ເພິ່ນຖາມວ່າ ຖ້າເຈີອ້າຍພໍດີນະ ຖາມແດ່ວ່າ ເຮັດໄດ້ຜູ້ສາວຄືມັກຫຼາຍແທ້ ມີເຮັດສະເໜ່ແບບໃດແດ່ ມີສະເໜ່ຫຍັງບໍ່ ຫຍັງຊີ້ນະ. ແມ່ນ ແນະນຳເພິ່ນແດ່ກວ່າ ເພິ່ນກໍຢາກມີລູກມີເມຍຄືກັນ. ແມ່ນ ກໍຍັງວ່າ ມັນຢູ່ກັບຝີປາກເນາະ ຄືຂ້ອຍລົມນີ້ລະ. ສ່ວນຫຼາຍຂ້ອຍລົມຄວາມດີຄວາມນັ້ນເບິດ ຂ້ອຍບໍ່ເວົ້າຄວາມບໍ່ຖືກຕ້ອງ. ໂດຍ ຄວາມໃດຕ້ອງເວົ້າຄວາມແທ້ ຄົນຟັງມັນກໍຄືວ່າແທ້ເນາະ. ປະຕູອອກມາເບິ່ງແລ້ວບາດນີ້. ໂດຍ ຂໍລົບກວນຈັກປະມານ 10 ນາທີ. ໂດຍ ຂໍອະນຸຍາດ ໜ້ອຍໜຶ່ງ ສະບາຍດີເດີ. ໂດຍ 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 ຂອບໃຈຫຼາຍໆ. ແລ້ວກໍນັ້ນລະ ຮູ້ຢູ່ແລ້ວເນາະ. ມື້ວານນີ້ກໍໄປຊື້ປີ້ງໄກ່ຢູ່ຫັ້ນ ມີເຂົາເຈົ້າແລ່ນອອກມາ ໂອ້ຍ ມາຂໍຖ່າຍຮູບນຳຄົນດັງແດ່ດູ ວ່າຊັ້ນ. ມາ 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 ຖ່າຍໂລດ ວ່າຊັ້ນ. ໂດຍ ຖ່າຍແລ້ວ ໂອ້ຍ ອ້າຍນີ້ຄືມີສະເໜ່ອີ່ຫຍັງ ສອນໃຫ້ແດ່ດູ ວ່າຊັ້ນ. ບໍ່ມີ ບໍ່ມີ ວ່າ ມີແຕ່ເຈົ້າລົມເອົາເດີ ຝີປາກເຈົ້ານະ. ຜູ້ຢູ່ຂ້າງຫ້ອງກໍຍັງໄດ້ສະເໜ່ຢູ່ຈັກ. ເພິ່ນຍັງຍິ້ມຢູ່ເດ້ທາງນັ້ນ. ໂດຍ ເດ້ນີ້ ສາວໄລຜູ້ນີ້ນີ້ ສາວໄລ. ແມ່ນ ກໍ ໂດຍ ຈຳໄດ້ແລ້ວວະ. ແລ້ວກໍແລ້ວແຕ່ຜູ້ໃດຢາກຖາມແນວໃດກໍຖາມໄປໂລດ. ຈຳໄດ້ຢູ່ເນາະ. ຜູ້ໃດກໍຖາມແນວໃດກໍຖາມໄປໂລດ ເລື່ອງຂ້ອຍເວົ້ານີ້ມີແຕ່ຄວາມຈິງເບິດ ມີແຕ່ຢາກສອນຢູທູບນີ້ລະ ຜູ້ຄອມເມັນນີ້ລະ ທີ່ວ່າຄອມເມັນມາທາງຢູທູບເນາະ ບໍ່ມີໃຜເວົ້າໃຫ້ເຂົາດອກ ຂ້ອຍນີ້ລະເປັນຄົນຄັ້ງທຳອິດ ກໍເວົ້າງ່າຍໆ ເທື່ອນີ້ ເທື່ອທີສອງ ຂ້ອຍສອນຄົນ ບໍ່ໃຫ້ເວົ້າໂລໂລເລເລແກ່ຄົນ ເຂົາມາເຂົາຢາກໄດ້ຫຍັງກໍຢ່າເຂົາ ເກີດຂ້ອຍວ່າຂ້ອຍຢາກໄປກິນສິນກິນທານ ທຳໂຮງຮຽນນຳເຂົາດີກ່ອນ ກ່ອນຈະຊິເອົາເງິນມາຫວ່ານໃຫ້ຜູ້ແຊຜູ້ສາວ ຈິດໃຈຂອງຂ້ອຍ ຂ້ອຍທານໂຮງຮຽນຂ້ອຍກໍບໍ່ດີໃຈ ຂ້ອຍທານຜູ້ສາວກໍຈິດໃຈຂ້ອຍ ອ້າຍເລື່ອງ ຂໍອະນຸຍາດຖາມເດີ ມີ FC ເພິ່ນວ່າຢາກໃຫ້ນ້ອງນະແນະນຳອ້າຍວ່າ ອັນເງິນທີ່ເອົາໄປເປຜູ້ສາວຊ່ຳນ້ອຍນີ້ ຄືບໍ່ເອົາໄປແບບບໍລິຈາກຄົນທຸກຄົນຍາກອີ່ຫຍັງຊີ້ນະ ແມ່ນໆ ອ້າຍເຄີຍຄິດແບບຢາກໄປບໍລິຈາກ ແມ່ນໆ ເລື່ອງອັນນີ້ຫັ້ນຂ້ອຍ ມັນຄົນລະຢ່າງກັນຕົວນີ້ເນາະ ຂ້ອຍເປັນຄົນທີ່ທຳບຸນມານີ້ ວັດຂ້ອຍກໍສ້າງ ຂ້ອຍໄປເທິນຮອດລິງເຮັດລາຍ ຂ້ອຍໄປໃສຂ້ອຍກໍໃຫ້ເບິດ ອັນນີ້ເລື່ອງໜຶ່ງຕ່າງຫາກ ເລື່ອງກິນທານມັນບໍ່ສູ້ຂ້ອຍດອກ ເພາະວ່າມັນ ອັນນີ້ກໍຍັງບໍ່ໄດ້ຖາມອ້າຍເພິ່ນວ່າອັນນີ້ນະ ເພິ່ນຝາກໃຫ້ຖາມ ອັນນີ້ເລື່ອງຈິດໃຈຂອງການຫຼິ້ນສາວ ຂ້ອຍມັກເດັກນ້ອຍ ມັນຄົນລະເລື່ອງເນາະ ອ້າຍເນາະ ນັ້ນ ບໍ່ຕ້ອງເຮົາເວົ້າກັນ ອັນນັ້ນເລື່ອງທານກໍເລື່ອງໜຶ່ງ ໂດຍ ແມ່ນ ຂ້ອຍກິນທານຫຼາຍກວ່າຊຸມເຈົ້າເວົ້າຫັ້ນລະ ເລື່ອງນີ້ບໍ່ໃຫ້ຕົວະດອກ ຂ້ອຍມີຮອດພູມ ມີຮອດວັດ ຂ້ອຍເຮັດ ລາວກິນທານ ຂ້ອຍມີມາ ໂອ້ຍ ຫຼາຍແລ້ວ ຂ້ອຍຈຶ່ງຄ່ອຍມີບຸນມາເຈີປານນີ້ລະ ກໍຖືວ່າອ້າຍເພິ່ນນີ້ທຳບຸນມາຫຼາຍແລ້ວ ໂອ້ຍ ຫຼາຍ ຫຼາຍສຸດ ຜູ້ບາງຄົນນະອາດເຊື່ອວ່າຕອນທີ່ອ້າຍເພິ່ນທຳບຸນໄປທານເງິນທານຄຳໃຫ້ບ່ອນຕົກທຸກໄດ້ຍາກເນາະ ບາງທີອາດຊິບໍ່ໄດ້ອອກຄລິບ ເພິ່ນອາດຊິບໍ່ເຫັນໜ້ອຍເນາະ ບໍ່ ຂ້ອຍບໍ່ເປັນຄົນທີ່ອອກຮູບ ຂະໜາດຂ້ອຍສ້າງວັດອັນນີ້ອັນນັ້ນມາ ຂ້ອຍເຮັດບໍ່ແມ່ນໜ້ອຍ ເບິດເປັນເທົ່າໃດພຸ້ນລະ ຢູ່ອາເມລິການະ ວັດກໍວັດບັກໃຫຍ່ພຸ້ນ ຂ້ອຍເຮັດຢູ່ຫັ້ນ ຕັ້ງແຕ່ບໍ່ມີຂຶ້ນມາພຸ້ນ ຂ້ອຍເປັນຄົນແຕ້ມ ເພິ່ນອາດບໍ່ເຫັນເດ້ ເຮັດນີ້ເຮັດນັ້ນລະ ແຕ່ວ່າເລື່ອງນີ້ມັນທຳມະດາດອກ ຈິດໃຈຜູ້ບໍ່ຮູ້ ແມ່ນ ກໍເວົ້າໃຫ້ຟັງ ດຽວນີ້ຄັນຢາກຮູ້ນະ ເລື່ອງທຳບຸນນຳທານນັ້ນ ແຕ່ຄົນທຳມະດານີ້ ຂ້ອຍກໍຍັງທານໄປເບິດ ຂ້ອຍບໍ່ໄດ້ເວົ້າ ໂດຍ ຈິດໃຈຂອງຂ້ອຍເປັນຄົນແນວນັ້ນ ແຕ່ວ່າເວົ້າໃຫ້ກັນແນວນັ້ນບໍ່ຖືກ ແຕ່ວ່າເລື່ອງຜູ້ແຊຜູ້ສາວນີ້ ເງິນຄຳມັນ ຄັນເຮົາບໍ່ເອົາເງິນໃຫ້ເຂົາ ເຂົາກໍບໍ່ເວົ້ານຳເຮົາ ເຮົາກໍຕ້ອງມີເລັກມີນ້ອຍໃຫ້ເຂົາ ນ້ຳຈິດນ້ຳໃຈເນາະ ຈິງໃຈ ໄປພໍ້ປັບນີ້ ຂ້ອຍກໍຖາມໂລດ ໂອ້ຍ ໂຟນນ້ອງບໍ່ດີເນາະ ກໍເອົາເງິນໃຫ້ໄປຊື້ໂຟນ ນ້ຳບໍ່ອອກເນາະ ຂ້ອຍກໍບອກເຈາະນ້ຳໃຫ້ ໃຫ້ໄປເບິດລະ ດອກໄມ້ບໍ່ມີບໍ່ ຂ້ອຍກໍສັ່ງດອກໄມ້ມາໃຫ້ ແຕ່ລະຄົນຂ້ອຍເປັນແນວນັ້ນ ເລື່ອງການທຳບຸນນະ ແຕ່ວ່າຜູ້ເວົ້າເວົ້າຢູ່ວ່າເອົາເງິນໄປສ້າງໂຮງຮຽນແນວນີ້ແນວນັ້ນໄດ້ບຸນກ່ອນ ແຕ່ວ່າມັນຄົນລະແນວ ອັນນີ້ຂ້ອຍມັກແບບນີ້ ເວົ້າໃຫ້ຟັງຫັ້ນລະ ເຂົ້າໃຈມາເບິດສູ່ຄົນເນາະ ບາດນີ້ເຫັນເຂົາເວົ້າຫັ້ນ ດຽວນີ້ຫັ້ນຄົນຫັ້ນຫຼາຍ ໂທມາຫາຂ້ອຍ ຫັ້ນຂ້ອຍມີລູກແຊຫຼານສາວ ເອົາບໍ່ ຢູ່ເມືອງໄທກໍໂທມາ ເພາະວ່າຮັບບໍ່ໄດ້ ຂໍໃຫ້ຂ້ອຍໄປຕາມເລື່ອງຂ້ອຍກ່ອນ ຄັນຢາກໄດ້ກໍສົ່ງຮູບມາໃຫ້ຢູທູບຫັ້ນ ຢູທູບເບິ່ງ ຄັນຂ້ອຍມີໂອກາດຂ້ອຍກໍຊິລົມ ໂດຍ ໂທມາເມື່ອວານນີ້ກໍໂທ ເຂົາຢູ່ພຸ້ນ ມຸກດາຫານພຸ້ນ ເຂົາວ່າເຂົາມີລູກມີຫຼານແນວນີ້ແນວນັ້ນ ຄັນມີລູກມີເຕົ້າແລ້ວບໍ່ຕ້ອງໂທມາເດີ ຂ້ອຍບໍ່ເອົາ ເອົາ ເວົ້າງ່າຍໆ ຄືອ້າຍນີ້ ຄຳວ່າແມ່ຮ້າງແມ່ຫຍັງນີ້ບໍ່ມັກ ບໍ່ເອົາ ບໍ່ເອົາ ບໍ່ມັກ ກໍຍັງວ່າເລື່ອງຂອງມັນກັບສາວສົມຫວັງນີ້ແຫຼະ ກໍເປັນເລື່ອງກັນມາ ແລ້ວສຸດທ້າຍແລ້ວລາວວ່າລາວເປັນຮ້າງ ໂອ້ ຂ້ອຍກໍເລີຍວ່າ ກໍຢ່າ ຄັນເຈົ້າເປັນຮ້າງ ຂ້ອຍກໍຊິຮັບເອົາຊະ ເຈົ້າເປັນໜ້າສົງສານຫຼາຍ ເຖິງເຈົ້າຊິເປັນຫຍັງມາຂ້ອຍກໍເອົາ ຄັນຂ້ອຍຮັບຄົນກໍຂ້ອຍບໍ່ຕິ ຄືສາວມິນຕານີ້ ເຈົ້າຊິເປັນຫຍັງມາກໍຢ່າ ຂ້ອຍບໍ່ເວົ້າເລື່ອງຄວາມຫຼັງມາ ຂ້ອຍບອກຢູ່ ມີແຕ່ເວົ້າເລື່ອງອະດີດ ມີແຕ່ວ່າເອົາໄປຂ້າງໜ້າໂລດ ເຈົ້າທຳດີໄດ້ແລ້ວທຳດີ ເຈົ້າທຳດີບໍ່ໄດ້ແລ້ວບໍ່ຕ້ອງຢູ່ກັບຂ້ອຍ ໂອ້ ຂ້ອຍເປັນຄົນແນວນັ້ນ ບໍ່ເວົ້າຄວາມຫຼັງມາ ໂດຍ ເຖິງເຈົ້າຊິມີລູກມີຜົວອັນນີ້ອັນນັ້ນມາກໍຢ່າ ຂ້ອຍບໍ່ຕິ ຄືແລ້ວແລ້ວກໍແລ້ວເນາະ ແລ້ວໄປ ແລ້ວແຕ່ໃຈຂ້ອຍມັກເນາະ ໂດຍ ແມ່ນ ແມ່ນໆ ອັນນີ້ນະ ແຕ່ວ່າຄົນເວົ້າໃຫ້ນີ້ເວົ້າຫຼາຍ ຄົນເວົ້າໃຫ້ອ້າຍຫຼາຍ ແມ່ນ ຫຼາຍ ແມ່ນ ອັນນີ້ມັນຄວາມເວົ້າຂອງຄົນ ບາງຄົນກໍອາດຊິແບບເວົ້າແບບໄປສົງສານອ້າຍແດ່ ບາງຄົນກໍບໍ່ເຂົ້າໃຈ ກໍເວົ້າໄປຕ່າງໆນານາ ແມ່ນໆ ສ່ວນຫຼາຍເວົ້າບໍ່ຖືກກັນລະ ໂດຍ ຕັ້ງແຕ່ຂ້ອຍເອົາມາເວົ້າສອນໃຫ້ຫວ່າງແລ້ວນີ້ ກໍເລີຍຍຸບໄປເບິດລະ ດຽວນີ້ກໍຍອມແລ້ວ ຫຼາຍຄົນເຂົ້າໃຈຢູ່ ລຸ້ນຄລິບກ່ອນນະ ຫຼາຍຄົນເຂົ້າໃຈອ້າຍຢູ່ ເຂົ້າໃຈເບິດແລ້ວ ເພາະວ່າເຮົາເວົ້າເດ້ ບໍ່ມີໃຜເວົ້າໃຫ້ເຂົາ ຂ້ອຍຕ້ອງເວົ້າ ເພາະວ່າອ້າຍມານີ້ກໍອ້າຍມາແບບການສ່ວນຕົວຂອງອ້າຍເດ້ ບໍ່ໄດ້ໄປແບບຫາເລື່ອງຫາລາວຄົນອື່ນເດ້ ມີແຕ່ເຮົາມາດ້ວຍຄວາມຈິງໃຈເດ້ ກໍຄືດຽວນີ້ລະມີເລື່ອງຫັ້ນລະ ຖືກເວົ້າໃຫ້ ກໍຢາກໃຫ້ມັນລົບລ້າງໄປ ຄວາມບໍ່ດີ ແລ້ວກໍຢ່າສູ່ຮຽນເວົ້າ ບໍ່ເວົ້າຫັ້ນ ມັນລາມໆອອກໄປ ດຽວນີ້ມັນເປັນກະແສໄປ ກໍຊິເອົາອອກມາເວົ້າໃຫ້ ຄົນທັງຫຼາຍຟັງນີ້ມັນບໍ່ແມ່ນຄວາມຈິງ ຜູ້ອື່ນກໍຊິຟັງແລ້ວກໍບໍ່ເຮັດ. ກາຍນັ້ນກໍເຂົາຊິເວົ້າກັນເອງ. ແລ້ວແຕ່ຄົນຊິຄິດບາດນີ້ເນາະ ເຮົາເວົ້າ ແມ່ນ ເຮົາຊີ້ແຈງນີ້ເນາະ. ແມ່ນ ຊີ້ແຈງໃຫ້ຮູ້ ແລ້ວຕໍ່ໄປນີ້ບໍ່ຢາກໃຫ້ຄົນແນວນີ້ເວົ້າໃຫ້ຄົນອີກ. ມັນບໍ່ມີໃຜເອົາມາສັ່ງສອນກັນດອກ ຂ້ອຍນີ້ລະເປັນຄົນທຳອິດລະເອົາມາສັ່ງສອນຄົນ. ໂອ້ ເຂົາກໍຟັງກັນໄປເບິດບ້ານເບິດເມືອງ ແລ້ວກໍຍ້ອງຍໍສັນລະເສີນລາວເລີຍ ສູ້ເລີຍອ້າຍ ຂ້ອຍເປັນໄອດອລເຈົ້າ ສູ້ເລີຍ ເງິນເຈົ້າ ວ່າເລື່ອງຂອງເຈົ້າ ຄວາມສຸກຂອງເຈົ້າ ໄຮໂລ ແບບສູ້ ແມ່ນ ແມ່ນ ຫຼາຍຄົນ ສຸດຍອດວ່າ ຜູ້ທີ່ເຄີຍດ່າຂ້ອຍກໍຍອມ ຍອມໃຈອ້າຍເດ້ ເຂົາຍອມໃຈອ້າຍເດ້ ກໍຍັງວ່າຜູ້ທຳອິດຢູ່ແມ່ນຜູ້ທີສອງ. ໂດຍ ດຽວນີ້ຂ້ອຍກໍປະ ຂ້ອຍຊິໄປເອົາຜູ້ທີສາມ ໂອ້ ເກັ່ງເນາະອ້າຍນີ້ ເອົາເລີຍວ່າ ສູ້ໆຕໍ່ໄປເລີຍ ເຫັນບໍ່? ກໍເທົ່ານັ້ນລະເລື່ອງລາວ ແຫຼະ ແຕ່ຜູ້ທີສາມນີ້ຍັງບໍ່ທັນໄດ້ແບບເອົາອອກມາເນາະ ເນາະ ມີແຕ່ຄົບກັນໄປເລື້ອຍໆກ່ອນເນາະ ບໍ່ໃຫ້ເອົາອອກ ມີແຕ່ວ່າເຮົາເປັນບົດຮຽນນີ້ເດ້ເນາະ ຜູ້ທີສາມ ຜູ້ທີສີ່ ຜູ້ທີຫ້າ ຂ້ອຍກໍບໍ່ໃຫ້ອອກແລ້ວ ໂດຍໆ ເພາະວ່າເຄີຍນ້ອງມິນຕານີ້ເສຍໃຈຫຼາຍ. ຂ້ອຍບໍ່ຕິເລື່ອງທີ່ລາວເປັນມາຫັ້ນ ລາວກໍໄຫ້ຮ້ອງຢູ່ ດຽວນີ້ກໍ ໂອ້ ສົງສານລາວຢູ່ ຈັກຊິເຮັດແນວໃດລະ ມັນເປັນໄປລະເດ້. ແມ່ນໆ ຂາດຊິບໍ່ໄດ້ກັນເນາະອ້າຍເນາະ ຂາດຊິບໍ່ໄດ້ ຂ້ອຍຊິເອົາລາວແລ້ວນະ ມັນເປັນແນວໄປ. ຂາດຊິບໍ່ໄດ້ ແລ້ວ ບໍ່ໄດ້ ຂາດບໍ່ໄດ້ ບຸນບໍ່ມີບໍ່ເຖິງກັນ ແລ້ວມັນມີແນວບອກຂ້ອຍ ເຈົ້າ ຂ້ອຍຂອບໃຈຫຼາຍທີ່ສຸດ. ໂດຍ ເວົ້າກັບນ້ອງສົມຫວັງນີ້ ຂ້ອຍກໍຮັກລາວ ລາວກໍຮັກຂ້ອຍຫຼາຍທີ່ສຸດ. ມັນຫາກມີແນວ ຜູ້ໜຶ່ງມັກແນວໜຶ່ງ ຜູ້ໜຶ່ງມັກແນວໜຶ່ງ ກໍເລີຍບໍ່ເຂົ້າກັນ ກໍວາງກັນຊື່ໆນີ້ ບໍ່ໄດ້ຜິດບໍ່ໄດ້ຖຽງ ເພາະວ່າຄວາມຮັກ ໄປກັນບໍ່ໄດ້ເນາະ ເປັນອັນບໍ່ເຂົ້າໃຈເນາະ ເພາະວ່າເລືອກຄົນລະທາງ ຂ້ອຍກໍປະ ຄົນລະທາງ ແມ່ນໆ ມາຖືກນ້ອງມິນຕານີ້ອີກ ດຽວນີ້ກໍຫຼາຍເລື່ອງເຂົ້າແລ້ວ ຂ້ອຍກໍລົບລ້າງ ຂໍໄປຄົນລະທາງ. ອໍ ແລ້ວກໍເລີຍເດີນທາງມາ ດຽວນີ້ກຳລັງອອກກະແສມາລະວ່າຂ້ອຍໄປຊື້ບ່ອນຊື້ນັ້ນມາ ຊິເອົາສາວໃໝ່ນີ້ 18 ນີ້ ໂອ້ຍ ແຮງເວົ້າກັນຊື່ໆຢູ່. ອັນທີ່ວ່າຊື້ບ່ອນນອນນີ້ ຄືອ້າຍຊື້ມານອນເອງບໍ່ ຫຼືວ່າໃດ? ກໍມານອນເອງແລ້ວ ມັນບໍ່ມີເດ້. ໂອ້ ບໍ່ໄດ້ມີໃດ. ບັດນີ້ຫຼາຍຄູ່ຫຼາຍຄົນໂລດເຫັນອ້າຍໄປຊື້ບ່ອນນອນ ແລ້ວກໍເຂົ້າໃຈຜິດກັນອີກ ໂຕນັ້ນກໍໄດ້ວ່າອ້າຍນະຊື້ບ່ອນນອນໃຫ້ຜູ້ສາວບັດນີ້. ບໍ່ໄດ້ຊື້ໃຫ້ລາວ ຊື້ມາຊິຢູ່ນຳກັນຫັ້ນລະ. ໂອ້ ຊື້ມາຢູ່ບ່ອນນອນ ບ່ອນອ້າຍມາເຊົ່າໃໝ່ນີ້. ຜູ້ສາວຫັ້ນເຂົາຍັງຊິຕັດສິນໃຈກັນຢູ່ ຄັນລາວຊິມາຢູ່ ລາວໄປເອົາມາຢູ່ນຳກັນ ແລ້ວອາດຊິເປັນລູກເປັນເມຍກັນເລີຍ. ອໍ ຫາກແຕ່ຕອນນີ້ຍັງບໍ່ພາອອກເນາະ ຍັງກຳລັງລົມຢູ່ ໃຫ້ເຂົ້າໃຈກັນຈິງໆກ່ອນ. ຄັນບໍ່ໄດ້ຜູ້ນີ້ ຂ້ອຍກໍໄປເອົາຜູ້ໃໝ່. ແທ້ໆ ບໍ່ໄດ້ຕົວະ ເປັນໄຫ້ເປັນຮ້ອງຢູ່ນຳກັນນີ້ລະ ຜູ້ຢາກໄດ້ກໍບໍ່ແມ່ນເວົ້າ ແທ້ ໂດຍ ແທ້ ໂດຍ ແຕ່ຫາກບໍ່ຂາຍໜ້າອອກມາ ຜູ້ນີ້ຜູ້ນັ້ນ. ແມ່ນໆ ຫາກແຕ່ວ່າຖ້າຄົບກັບຜູ້ນີ້ກໍຂໍໃຫ້ຄວາມຮັກເປັນຈິງເນາະ ເພາະວ່າເຮົາກໍຄົບມາຫຼາຍຄົນແລ້ວ ມັນຍັງບໍ່ນັ້ນ. ຜູ້ໃດກໍຢ່າ ຂໍໃຫ້ເປັນຈິງ ເອົາແທ້ແລ້ວກໍແລ້ວໄປ ຂໍໃຫ້ເປັນຈິງເນາະ ຈົບໄປເລີຍໂລດນາ ອັນນີ້ມັນລະເປັນເລື່ອງໄປ. ຈົນນຳໆກັນໄປນີ້ແຫຼະ ຍັງວ່າຜູ້ທີສີ່ ຜູ້ທີຫ້າກໍຍັງມີຢູ່ ບໍ່ແມ່ນເວົ້າລ້າໆ ຂ້ອຍລົມໄວ້ກ່ອນແລ້ວ ເພາະວ່າຂ້ອຍຕັ້ງໃຈຊິມາເອົາລູກເອົາເມຍ ບໍ່ແມ່ນຂ້ອຍຊິຖ້າເປັນປີ. ຂ້ອຍພໍ້ຜູ້ໃດເຂົາເອົາຜູ້ນັ້ນແລ້ວກໍແລ້ວໄປ ມັນກໍເປັນເລື່ອງໄປນີ້ແຫຼະ ຈົນຮອດເວົ້າໃຫ້ຟັງນີ້ແຫຼະ ຜູ້ທີສາມ ຜູ້ທີສີ່ກໍຍັງມີ ເຂົາວ່າ ຜູ້ທີຫ້າກໍຍັງມີ ຄັນຂ້ອຍເວົ້າໄປນີ້ມີ. ຫາກແຕ່ຄົບໄປກ່ອນເນາະ ຄັນຜູ້ນີ້ບໍ່ຈິງໃຈກັບເຮົາ ເຮົາກໍໄປຫາໃໝ່ ແມ່ນໆ ແລ້ວຈຶ່ງຄ່ອຍຊິອອກກະແສໄປໃຫ້ຮູ້. ໂອ້ ບໍ່ຢາກໃຫ້ຂາຍໜ້າເຂົາ ເຂົາຊິເສຍໃຈ. ແມ່ນ ຄືນ້ອງມິນຕານີ້ເສຍໃຈແລ້ວ ຂ້ອຍເຮັດຜິດ. ທີ່ຈິງຂ້ອຍຊິເອົາ ລາວກໍຊິເອົາ ບໍ່ແມ່ນແນວນັ້ນ ມັນເປັນເລື່ອງໄປ ຂ້ອຍກໍໂທດລາວຢູ່. ອັນນ່າ ເບິ່ງ ຂໍໂທດນ້ອງມິນຕາເດີ ເປັນຈັ່ງໃດກໍຢ່າ ອ້າຍຂໍວາງເຈົ້າຫັ້ນ ຄັນເຈົ້າຄິດຮອດກໍໂທຫາອ້າຍ ອ້າຍບໍ່ຖິ້ມດອກ. ກໍຮັກແພງແບບນ້ອງແບບນຸ່ງເນາະ. ຄັນລາວຊິຄືນມາ ຂ້ອຍກໍຊິເອົາໄດ້. ໂອ້ ຂ້ອຍສົງສານຄົນ. ເອົາ ອ້າຍ ສົມມຸດວ່າອ້າຍເອົາລາວໄດ້ ບັດລາວບັດບໍ່ມັກເພດຊາຍນີ້ຊະ? ບໍ່ ອັນນັ້ນເລື່ອງໜຶ່ງ ບໍ່ ລາວເອົາເບິດ. ໂອ້ ລາວຖິ້ມເບິດ. ຊິເປັນເພດຍິງເພດຊາຍ ຄຳວ່າໄດ້ເອົາ ຄຳວ່າມັກອ້າຍກໍຢາກໃຫ້ເອົາເນາະ. ແຕ່ວ່າເລື່ອງເປັນເພດນັ້ນ ລາວອາຍຸ 16 17 ລາວຍັງເປັນເດັກນ້ອຍຢູ່. ໂອ້ ອາດຈະຍັງຄິດບໍ່ໄດ້. ຜູ້ທີ່ມາຢູ່ນຳມັນແມ່ນລູກລ້ຽງແມ່ລາວ. ມາຢູ່ນຳກັນລະ ເຂົາກໍຫຼິ້ນຄືລະຄອນກ້ອມເດັກນ້ອຍນີ້ນາ ຢູ່ນຳບ້ານນຳຊ່ອງ ຈູບແກ້ມປອດໆແປດໆໄປຊັ້ນນາ. ຂ້ອຍຮູ້ຈັກ ຄັນມັນຊິເປັນແທ້ ມາອາຍຸ 28 29 30 ພຸ້ນ ຊຸມນັ້ນມາເອົາແທ້. ອັນນີ້ຂ້ອຍຖືວ່າລາວເປັນເດັກນ້ອຍ ຂ້ອຍກໍສອນລາວ ຢ່າເຮັດແນວບໍ່ດີ ຄັນຊິເອົາອ້າຍກໍເອົາ ລາວກໍຕົກລົງເບິດຫັ້ນລະ. ຊິເອົາເບິດແລ້ວ ຕົກລົງມາແລ້ວ ລາວຕັດສິນໃຈລະ. ມັນກໍເລີຍເປັນເລື່ອງນີ້ຊື່ໆ ຈັ່ງຄ່ອຍເກີດຂຶ້ນ. ດຽວນີ້ລາວໄຫ້ຮ້ອງຢູ່ ເຂົ້າກໍບໍ່ກິນ. ບໍ່ເຂົ້າໃຈເນາະ ອ້າຍເນາະ ບໍ່ເຂົ້າໃຈກັນເນາະ. ຂ້ອຍກໍສົງສານລາວຢູ່ ລາວວ່າ ເຈົ້າເຮັດແນວນີ້ໃສ່ຂ້ອຍນີ້ ຂ້ອຍອາຍຫຼາຍ ລາວວ່າ. ໂອ້. ລາວອາຍຫຼາຍ. ແມ່ຫັ້ນວ່າ ນ້ອງຫັ້ນໄຫ້ຢູ່ ດຽວນີ້ຢູ່ໃນຫ້ອງຫັ້ນ. ຂ້ອຍກໍສົງສານລາວ ຊິເຮັດແນວໃດ ມັນເປັນຄວາມຜິດໄປແລ້ວເດ້. ຂ້ອຍບອກນ້ອງ ນ້ອງກໍບໍ່ຟັງ. ຊິໄປຢ້ານອີ່ຫຍັງ ເຮົາຊິເອົາກັນຢູ່ແລ້ວ. ໃຫ້ໂລກເຂົາຮູ້ຈັກວ່າເຮົາຊິເອົາກັນ. ແມ່ນໆ. ລາວກໍມີແຕ່ຢ່າງດຽວ ບໍ່ຢາກອອກ ເພາະວ່າລາວມີເບື້ອງຫຼັງລາວຫຼາຍ. ໂອ້ ຢ້ານຄວາມລັບແຕກເນາະ. ອັນນີ້ກໍແຕກອອກມາຫຼາຍແລ້ວເດ້ ດຽວນີ້ນ້ອງເອີຍ ໂທດເດີເຈົ້າ. ອ້າຍເຮັດໃຫ້ເຈົ້າເປັນເລື່ອງໜັກເສຍໃຈຢູ່ ແຕ່ວ່າສູ້ເອົາຊີວິດນະ. ໂອ້ ອ້າຍບໍ່ຖິ້ມ ແຕ່ວ່າຄັນຊິຄືນມາກໍສູ້ນີ້ແຫຼະ ແຕ່ເອົາລະວັງນະ ອ້າຍໄປໜ້າລະໃດ ນ້ອງເອີຍ ໄປໜ້າແລ້ວເນາະ ບໍ່ໄດ້ຄືນຫຼັງແລ້ວເນາະ. ເຈົ້າກັບມາມັນຊິຕຳກັນໄດ້ບາດນີ້. ໂອ້ ໂດຍໆໆ. ໂອ້ຍ ໂທດ ຢ້ານແຕ່ລົດໄຟຕຳກັນແຫຼະເນາະ. ຕຳແທ້ແລ້ວ ຄັນຂ້ອຍໄປໜ້ານະ. ນີ້ເຮົາໄປໜ້າ ເຮົາກໍບໍ່ຢາກກັບຄືນຫຼັງເນາະ. ບໍ່ແລ້ວ ເຮົາໄປໜ້າຢ່າງດຽວ. ໄປໜ້າກໍຂໍບອກນ້ອງຫັ້ນລະ ກໍວາງກັນໄປກໍແລ້ວ ຄັນລະຊິ ໄປໜ້າຢ່າງດຽວ ກໍຫາກແຕ່ວ່າຢາກເຈີຜູ້ສາວຄົນໃດກໍຢາກໃຫ້ອ້າຍເບິ່ງໃຈກັນດົນເຕີບເດີ ອ້າຍເດີ ເດີ ແທ້ກໍແມ່ນ ເພາະວ່າເຮົາຈະໄດ້ຮູ້ນິໄສເຂົາເດ້. ມັນເປັນບົດຮຽນມາແລ້ວ. ແມ່ນ ອ້າຍກໍມີບົດຮຽນມາ ແບບວ່າເສຍເງິນເສຍຄຳຫຼາຍແລ້ວຫັ້ນນະ. ແມ່ນ ເພາະວ່າດຽວນີ້ນະ ຫຼາຍຄູ່ຫຼາຍຄົນກໍເປັນຫ່ວງອ້າຍເລື່ອງທີ່ແບບວ່າຢ້ານຖືກຕົວະຖືກດອກ. ແມ່ນໆໆ ກໍຫຼາຍຄົນເວົ້າແນວນັ້ນລະ ແຕ່ວ່າຂ້ອຍກໍຢ່າ ອັນເລື່ອງອັນນີ້ ເຈົ້າບໍ່ຮູ້ດອກຜູ້ຊິຕົວະນະ. ແມ່ນ ເຮົາບໍ່ຮູ້ແຫຼະ ແຕ່ວ່າໃຫ້ເບິ່ງໃຈກັນດົນເຕີບ. ເຂົາວ່າເປັນຫຍັງບໍ່ເອົາຜູ້ອາຍຸສູງຫັ້ນ ດຽວນີ້ເຂົາກໍຍັງເວົ້າຢູ່ກະແສຫັ້ນ. ແມ່ນໆ ແຕ່ວ່າຂ້ອຍແກ້ມາແລ້ວ ຫວ່າງແລ້ວນີ້ ກໍຄືເຮົາມັກເນາະ 40 ກໍຕົວະເປັນ. ຂ້ອຍເອົາຜູ້ນ້ອຍ 18 ປີນີ້ ຂ້ອຍສອນແລ້ວຍັງດີກ່ອນ ຈືນໄຂ່ບໍ່ເປັນ. ຜູ້ມັນຮູ້ແລ້ວແຮ່ງຕົວະເກັ່ງ. ໂດຍໆ ມັນແມ່ນແທ້ ເຮົາກໍບໍ່ຮູ້ໃຈຄືວ່າແຫຼະເນາະ. ແມ່ນ ເຮົາກໍບໍ່ຮູ້ໃຈເຂົາ ຜູ້ນ້ອຍເຂົາກໍຍັງຕົວະບໍ່ເປັນ ເຂົາມີແຕ່ຫຼິ້ນ. ກໍແນວໜຶ່ງ. ບໍ່ເປັນຫຍັງພີ່ນ້ອງ ຄວາມ ຕົວະຂຶ້ນກັບຄົນ ຄວາມຮັກຂອງອ້າຍເພິ່ນ. ແມ່ນ ແຕ່ວ່າຖືກແລ້ວ ໝູ່ຄູ່ຢູ່ໃນວຽງຈັນເຂົາມາຖືກຫຼອກຫຼາຍແລ້ວ. ໂອ້ ປຸກເຮືອນປຸກຊານລະ ເຮັດຮ້ານອາຫານໃຫ້ແນວນີ້ແນວນັ້ນ ແມ່ຮ້າງແມ່ໝ້າຍລະ. ຜົນສຸດທ້າຍເຂົາເອົາຢ່າງດຽວແລ້ວກໍໜີ ໜີເລີຍ. ລາວກໍຈົນບໍ່ກ້າລົງມາ ຂ້ອຍຊິມາເອົາສາວມິນຕານີ້ ເຈົ້າກໍໄລ່ຜູ້ຄູ່ລາວຫັ້ນລະ. ໂອ້ ຊິນຳລົງມາ ບາດນີ້ຟັງໄປຟັງມາບໍ່ເອົາແລ້ວລາວວ່າ. ຄອມເມັນມາລາວກໍບໍ່ເອົາ ລາວຍອມເລີຍ. ລາວວ່າຫຼິ້ນໄປທຳມະດາ ເອົາຜູ້ຍິງເຕັມບ້ານເຕັມເມືອງຢູ່ ຄັນຢາກໄດ້ແນວນັ້ນ. ໂດຍ ຂໍບໍ່ເອົາເທົ່ານັ້ນລະ. ເທົ່ານັ້ນລະເນາະ ເລື່ອງມັນນະ. ໂດຍ ຂອບໃຈຫຼາຍໆເດີ ເອົາ ຂອບໃຈເດີ. ໂດຍ ໂດຍ ຂອບໃຈທາງອ້າຍຫຼາຍໆເນາະ ທີ່ ຕົວນັ້ນດ້ານໆໂລດ. ໂອ້ຍ ຄັກກວ່າ ຂ້ອຍກໍຖືກແລ້ວ. ອ້າຍກໍເຄີຍຖືກຕົວະມາແລ້ວເນາະ. ຢ່າວ່າຄັກຂະໜາດເດີ. ບາດນີ້ກ່ອນຊິມີໃໝ່ກໍຢາກໃຫ້ອ້າຍເບິ່ງໃຈກັນດົນເຕີບ ເພື່ອຊິມາໃຊ້ຊີວິດຄູ່ ມັນຕ້ອງໃຊ້ເວລາເນາະ. ກໍເລືອກເອົາໃຫ້ມັນຖືກໃຈ ເລືອກເອົາບາດນີ້ອ້າຍເອີຍ. ໂດຍ ຊະ ໂອເຄ ມີແຕ່ວ່າໃຫ້ອ້າຍເພິ່ນພັກຜ່ອນເນາະ ເຮົາກໍຊິໄດ້ຈົບແລ້ວອ້າຍເດີເນາະ. ຂອບອົກຂອບໃຈອ້າຍເພິ່ນຫຼາຍໆເນາະ. ສະບາຍດີເທື່ອໜຶ່ງເດີ ອ້າຍເດີ. ຂອບໃຈເບິດທຸກຄົນເດີ. ໂດຍ ໂດຍ ໄປ ໄປ ໄປ. ໂດຍ ໂອເຄ ພີ່ນ້ອງເນາະ ຫຼັງຈາກທີ່ຄຸຍກັບອ້າຍເພິ່ນ ອ້າຍເພິ່ນກໍມາຄຸຍຫຼາຍເລື່ອງຫຼາຍລາວເນາະ. ຕອນນີ້ກໍຄຸຍກັນໃຫ້ຫຼາຍຄູ່ຫຼາຍຄົນເຂົ້າໃຈເນາະ ພີ່ນ້ອງເອີຍ. ຈັ່ງໃດຄລິບນີ້ຈົບກ່ອນພີ່ນ້ອງ ຜິດພາດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ.